ສະບາຍດີບັນດາທ່ານທຸກທ່ານເນາະ. ມື້ນີ້ເຮົາຈະມາແນະນຳເລື່ອງການຄົ້ນຫາຂໍ້ມູນ, ການຕັດຕໍ່ວິດີໂອ ແລະ ການນຳເອົາວິດີໂອລົງຢູທູບເນາະ. ເຊິ່ງຈະເປັນແນວໃດເນາະ, ເຮົາໄປຕິດຕາມນຳກັນເລີຍ. ກໍຄື ອັນທຳອິດເນາະ ແມ່ນເຮົາຈະເຂົ້າໄປຄົ້ນຫາຂໍ້ມູນກ່ອນເນາະ, ກໍຄືເຂົ້າກູໂກ້ເນາະ ແລ້ວເຮົາກໍຈະພິມຫົວຂໍ້ຂອງເຮົາໃສ່, ກໍຄືຫົວຂໍ້ຂອງເຮົາແມ່ນໂຄງສ້າງຂອງດາວພະຫັດເນາະ. ຫຼືວ່າຈະຂຽນດາວພະຫັດເລີຍກໍໄດ້ເນາະ, ດາວພະຫັດເນາະ. ຈາກນັ້ນມັນກໍຄົ້ນຫາເນາະ, ກໍຄືມັນຈະສະແດງຂໍ້ມູນມາຫຼາຍໆຢ່າງເນາະ, ແຕ່ເຮົາຈະເລືອກເອົາໂຕທີ່ສຳຄັນ ແລ້ວກະຕົງກັບຫົວຂໍ້ຂອງເຮົາເນາະ. ເຊິ່ງເຮົາຈະເຂົ້າລິ້ງໂຕຈູປີເຕີ ດາວພະຫັດເນາະ, ເຮົາກໍຄລິກເຂົ້າໄປເລີຍ ປຶບ. ຫຼັງຈາກທີ່ເຮົາຄລິກເຂົ້າໄປແລ້ວເນາະ, ມັນກໍຈະມີເອກະສານປາກົດຂຶ້ນມາແນວນີ້. ເຮົາກໍຈະອ່ານເບິ່ງເອກະສານຂອງເຮົາເນາະ ວ່າມັນຕົງກັບຫົວຂໍ້ຂອງເຮົາແລ້ວບໍ່ເນາະ, ມີເນື້ອໃນຄົບຖ້ວນບໍ່. ຫຼັງຈາກທີ່ເຮົາອ່ານເບິ່ງເອກະສານເປັນທີ່ຮຽບຮ້ອຍເນາະ, ເຫັນວ່າມັນຕົງກັບຫົວຂໍ້ຂອງເຮົາທີ່ວັອດແອັບເນາະ, ປຶບ ແຊໄປເລີຍ. ຫຼັງຈາກທີ່ເຮົາແຊລິ້ງເປັນທີ່ຮຽບຮ້ອຍແລ້ວເນາະ, ເຮົາກໍຈະອອກເນາະ. ຈາກນັ້ນເນາະ ເຮົາຈະເຂົ້າສູ່ຂັ້ນຕອນຂອງການຄົ້ນຫາຮູບພາບ ຫຼືວ່າວິດີໂອທີ່ເຮົາຈະນຳໄປຕັດຕໍ່ເນາະ, ຄືເຮົາຈະຄລິກເຂົ້າໄປຄົ້ນຫາຮູບພາບເນາະ. ຫຼັງຈາກທີ່ເຮົາເຂົ້າມາທີ່ຮູບພາບແລ້ວເນາະ, ເຮົາກໍຈະເລືອກເອົາຮູບພາບທີ່ເໝາະສົມເນາະ, ກໍຄືເຮົາຈະຄລິກເຂົ້າໄປທີ່ຮູບພາບເນາະ. ຫຼັງຈາກນັ້ນເນາະ ເວລາທີ່ເຮົາເອົາຮູບພາບນັ້ນ ເຮົາຈະໃຊ້ຢູ່ຫຼາຍໆວິທີເນາະ, ບໍ່ວ່າຈະເປັນການແຄປຈໍ ຫຼືວ່າດາວໂຫຼດເອົາກໍໄດ້ເນາະ. ເຊິ່ງຂ້າພະເຈົ້າຈະດາວໂຫຼດເອົາເນາະ, ກໍຄືຄລິກຈຶ້ງໄວ້ເນາະ ແລ້ວກໍດາວໂຫຼດ. ຫຼັງຈາກນັ້ນເນາະ ເຮົາກໍເລືອກເອົາຮູບພາບໃຫ້ໄດ້ຕາມຄວາມຕ້ອງການຂອງເຮົາເນາະ, ເລືອກເອົາຫຼາຍໆຮູບກໍໄດ້ເນາະ. ປຶບ ເລືອກເບິ່ງ. ປຶບ ຫຼັງຈາກທີ່ເຮົາເລືອກຮູບພາບເປັນທີ່ຮຽບຮ້ອຍແລ້ວເນາະ, ເຮົາກໍຈະອອກຈາກຂັ້ນຕອນນີ້ເນາະ ເພື່ອວ່າຈະເຂົ້າສູ່ຂັ້ນຕອນຂອງການຕັດຕໍ່ເນາະ. ອອກເລີຍ. ຈາກນັ້ນເນາະ ເຮົາຈະເຂົ້າສູ່ຂັ້ນຕອນການຕັດຕໍ່ ກໍຄືເຮົາຈະໃຊ້ໂປຣແກຣມຄາຍມາສເຕີເນາະ, ຄລິກເຂົ້າໄປ ປຶບ. ຫຼັງຈາກນັ້ນເນາະ ເຮົາກໍຈະຄລິກເຂົ້າທີ່ໝາຍບວກເນາະ, ແລ້ວມັນກໍຈະສະແດງຮູບພາບ ຫຼືວ່າກ່ຽວກັບໜ້າຈໍເນາະ, ເຮົາຈະເລືອກເອົາໂຕໃດກໍໄດ້ເນາະ ຕາມຄວາມເໝາະສົມຂອງຜູ້ທີ່ຕ້ອງການເນາະ. ແຕ່ສຳລັບຂ້າພະເຈົ້າເນາະ ຈະເອົາ 16:9 ເນາະ. ປຶບ ໃນເມື່ອວ່າເນາະ ເຮົາເຂົ້າໄປເປັນທີ່ຮຽບຮ້ອຍແລ້ວເນາະ, ມັນກໍຈະສະແດງໜ້າຕ່າງຂຶ້ນມາແນວນີ້. ຈາກນັ້ນເນາະ ເຮົາກໍຈະເຂົ້າທີ່ມີເດຍເນາະ. ຫຼັງຈາກເຮົາເຂົ້າມີເດຍແລ້ວເນາະ ເຮົາກໍຈະເລືອກເອົາຮູບພາບທີ່ເຮົາຈະນຳມາຕັດຕໍ່ເນາະ, ກໍຄືຄລິກເຂົ້າໄປເລີຍເນາະ ປຶບ. ຈາກນັ້ນເຮົາກໍຈະເລືອກເອົາເລີຍເນາະ, ເຮົາຈະເອົາຈັກຮູບພາບກໍໄດ້ເນາະ ຕາມຄວາມຕ້ອງການຂອງເຮົາ. ແຕ່ສຳລັບຂ້າພະເຈົ້າເນາະ ຈະນຳສະເໜີມີແຕ່ສອງຮູບພາບເນາະ. ຄືເຮົາຈະມາເບິ່ງເນາະ ຮູບພາບໂຕທີໜຶ່ງ ແລະ ໂຕທີສອງເນາະ ມັນຈະມີຊ່ອງວ່າງຢູ່ນີ້ ແລ້ວເຮົາກໍຈະຄລິກໃສ່ເນາະ ເພື່ອຈະໃສ່ເອຟເຟັກໃຫ້ມັນເນາະ. ປຶບ ເຮົາກໍຄລິກເຂົ້າເອຟເຟັກ. ຫຼັງຈາກນັ້ນເນາະ ເຮົາຈະມາສັງເກດເບິ່ງວ່າຮູບພາບໂຕທີໜຶ່ງ ແລະ ໂຕທີສອງເນາະ ຖ້າຫາກວ່າຮູບພາບນັ້ນສັ້ນເນາະ ເຮົາກໍຂະຫຍາຍໃຫ້ມັນຍາວໄດ້ເນາະ. ຄລິກເຂົ້າໄປ ແລ້ວເຮົາກໍຈະດຶງອອກເນາະ ຈະເປັນລັກສະນະຄືແນວນີ້ເນາະ. ຈາກນັ້ນເຮົາກໍໝາຍຕິກເອົາເນາະ. ຫຼັງຈາກທີ່ເຮົາເອົາຮູບເຂົ້າເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍຈະບັນທຶກສຽງເຂົ້າເນາະ ກໍຄືຄລິກເຂົ້າໄປທີ່ສຽງເນາະ. ຈາກນັ້ນເຮົາກໍຈະເລີ່ມບັນທຶກສຽງ ກໍຄືເລີ່ມເວົ້າຂໍ້ມູນຂອງເຮົາເນາະ ແຕ່ຕົ້ນຈົນສຸດກັບວິດີໂອເນາະ ເພື່ອວ່າໃຫ້ມັນເຂົ້າກັບຮູບພາບໄດ້ເປັນຢ່າງດີເນາະ. ຈາກນັ້ນເຮົາກໍຢຸດເນາະ. ສຳລັບການບັນທຶກສຽງຂອງເຮົາເນາະ ມັນຈະສັ້ນເກີນໄປເນາະ ແລ້ວມັນກໍຈະ ເຊິ່ງບໍ່ບັນທຶກ ເຮົາຈະໃສ່ສຽງເອຟເຟັກເຂົ້າເນາະ ກໍຄືຄລິກເຂົ້າໄປນີ້ ແລ້ວເຮົາກໍຈະເລືອກເບິ່ງສຽງຂອງເຮົາເນາະ. ມັນຈະມີຫຼາຍໆເນາະ ແຕ່ເຮົາຈະຟັງເບິ່ງໂຕທີ່ເໝາະສົມເຂົ້າກັບເນື້ອຫາຂອງເຮົາ ເຮົາກໍຈະເອົາເນາະ. ຈາກນັ້ນເຮົາຈະມາລອງຟັງເບິ່ງເນາະ. ເຮົາເຫັນວ່າສຽງນີ້ເຂົ້າກັບຮູບພາບຂອງເຮົາ ວິດີໂອຂອງເຮົາເນາະ. ຈາກນັ້ນເຮົາກໍຈະຄລິກໝາຍບວກເຂົ້າໄປເລີຍເນາະ. ປຶບ ຫຼັງຈາກທີ່ເຮົາຄລິກໝາຍບວກເຂົ້າໄປແລ້ວເນາະ ສຽງກໍຈະມາຢູ່ດ້ານລຸ່ມເນາະ. ເຊິ່ງເຮົາຈະມາສັງເກດຢູ່ສຽງຂອງເຮົາເນາະ ມັນຈະຍາວກວ່າວິດີໂອເນາະ. ຈາກນັ້ນເຮົາຈະຄລິກເຂົ້າສຽງເນາະ ປຶບ ແລ້ວເຮົາກໍຈະຕັດສຽງອອກເນາະ. ເຮົາກໍຈະຄລິກເຂົ້າມີດຕັດເນາະ ປຶບ ແລ້ວເຮົາກໍຈະຕັດເລີຍ. ຫຼັງຈາກທີ່ເຮົາຕັດເປັນທີ່ຮຽບຮ້ອຍແລ້ວເນາະ ໝາຍຕິກເອົາເນາະ. ຫຼັງຈາກນັ້ນເນາະ ເຮົາກໍຈະເຂົ້າສູ່ຂັ້ນຕອນຂອງການຕົກແຕ່ງ ກໍຄືຄລິກເຂົ້າທີ່ເລເຢີ ແລ້ວມັນກໍຈະປາກົດຂຶ້ນມາໃນນີ້ເນາະ. ເຊິ່ງຂ້າພະເຈົ້າຈະໃຊ້ວິທີການຂຽນຕົວໜັງສືຊະເນາະ. ຄລິກເຂົ້າໄປ ຈາກນັ້ນເຮົາກໍຂຽນຕົວໜັງສືຊະເນາະ. ຄືຂ້າພະເຈົ້າຈະຂຽນດາວພະຫັດຊະເນາະ ດາວພະຫັດ. ຈາກນັ້ນກໍຕົກລົງເນາະ. ໃນເມື່ອເຮົາຂຽນຕົວໜັງສືເຂົ້າໄປແລ້ວເນາະ ເຮົາກໍຈະເລືອກສີຂອງຕົວໜັງສືເນາະ ຄລິກເຂົ້າໄປ ແລ້ວເຮົາກໍຈະເລືອກເອົາສີທີ່ເຮົາຕ້ອງການເນາະ. ຈາກນັ້ນເຮົາກໍໝາຍຕິກ ປຶບ. ຫຼັງຈາກນັ້ນເນາະ ເຮົາຈະຂະຫຍາຍຕົວໜັງສື ຫຼືວ່າຍ້າຍໄປຕຳແໜ່ງໃດກໍໄດ້ເນາະ ຕາມຄວາມຕ້ອງການຂອງເຮົາເນາະ. ເຊິ່ງຂ້າພະເຈົ້າຈະເອົາໄວ້ນີ້ກໍໄດ້ເນາະ ປຶບ. ຈາກນັ້ນເຮົາກໍໝາຍຕິກເອົາເລີຍເນາະ ປຶບ. ຈາກນັ້ນເນາະ ເຮົາກໍຈະມາລອງເບິ່ງວ່າວິດີໂອຂອງເຮົາເນາະ ຈະເປັນແນວໃດເນາະ. ເຮົາມາລອງຫຼິ້ນເບິ່ງເນາະ. ເຮົາເຫັນວ່າວິດີໂອຂອງເຮົາເນາະ ເປັນໄປຕາມຄວາມຕ້ອງການແລ້ວເນາະ. ຈາກນັ້ນເຮົາຈະເຂົ້າສູ່ຂັ້ນຕອນການບັນທຶກເນາະ ກໍຄືເຮົາຈະມາຄລິກໃສ່ສາມຈ້ຳນີ້ເນາະ ປຶບ ແລ້ວເຮົາກໍຈະເອັກພອດເປັນວິດີໂອເນາະ. ຂັ້ນຕອນນີ້ຈະເປັນຂັ້ນຕອນທີ່ເອັກພອດເປັນວິດີໂອເນາະ. ຈາກນັ້ນເຮົາກໍຈະເອັກພອດແລ້ວເນາະ ເຮົາກໍຈະອອກຈາກໂປຣແກຣມເລີຍເນາະ ເພາະວ່າເຮົາຈະເຂົ້າສູ່ຂັ້ນຕອນຂອງການນຳເອົາວິດີໂອລົງຢູທູບເນາະ. ກໍຄືເຮົາຈະຄລິກເຂົ້າຢູທູບເນາະ ປຶບ ແລ້ວເຮົາກໍຈະຄລິກເຂົ້າວິດີໂອເນາະ ແລ້ວເຮົາຈະເອົາວິດີໂອທີ່ເຮົາຕັດຕໍ່ ໂຕຫວ່າງກີ້ນີ້ເນາະ ລົງຢູທູບເນາະ ຄລິກເຂົ້າໄປເລີຍປັບ. ຈາກນັ້ນເນາະ ເຮົາກໍຈະຂຽນຊື່ ຫົວຂໍ້ຂອງວິດີໂອຂອງເຮົາເນາະ ຂຽນໃສ່ ໂຄງສ້າງຂອງດາວພະຫັດເນາະ ໂຄງສ້າງຂອງດາວພະຫັດ. ຫຼັງຈາກທີ່ເຮົາຂຽນຫົວຂໍ້ແລ້ວເນາະ ເຮົາກໍຈະມາຂຽນຄຳອະທິບາຍໃສ່ຢູ່ດ້ານລຸ່ມເນາະ ເຊິ່ງເຮົາຈະຂຽນຄຳອະທິບາຍກໍຄືວ່າ ເຮົາໄດ້ເຮັດຫຍັງມາແດ່ໃນວິດີໂອນີ້ເນາະ. ແລ້ວເຮົາກໍ ຫຼັງຈາກຂຽນຄຳອະທິບາຍແລ້ວເນາະ ເຮົາກໍຈະຄລິກໃສ່ໂຕສີຂຽວນີ້ປຶບ. ຂັ້ນຕອນນີ້ກໍຄືຂັ້ນຕອນທີ່ເຮົາອັບເດດວິດີໂອລົງຢູທູບເນາະ ຈະເປັນ ຖ້າຫາກວ່າເນາະ ເຮົາອັບເດດວິດີໂອລົງຢູທູບຮຽບຮ້ອຍແລ້ວເນາະ ເຮົາກໍຈະສາມາດເຂົ້າເບິ່ງວິດີໂອເຮົາໄດ້ເນາະ. ສຳລັບການນຳສະເໜີຂອງຂ້າພະເຈົ້າເນາະ ມາຮອດນີ້ກໍໄດ້ສິ້ນສຸດລົງແລ້ວເນາະ. ຖ້າຫາກວ່າຜິດພາດປະການໃດເນາະ ກໍຂໍໂທດຂໍອະໄພນຳ. ທ້າຍສຸດນີ້ຂໍກ່າວຄຳວ່າ ຂໍຂອບໃຈ.